ສະບາຍດີທຸກຄົນ, ມື້ນີ້ເຮົາກໍຈະພາທຸກຄົນໄປຕຳບັກຫຸ່ງເນາະ. ຕອນນີ້ກໍເວລາ 1 ໂມງເນາະ, ກໍຈະພາທຸກຄົນໄປຕຳບັກຫຸ່ງ ເພາະວ່າຂ້ອຍຫາກໍຕື່ນແຕ່ນອນເນາະ, ຢາກກິນຕຳບັກຫຸ່ງ. ໄປກັນເລີຍ. ກ່ອນອື່ນໝົດເຮົາກໍເອົາໝາກຫຸ່ງມາປອກເປືອກເນາະ, ປອກເປືອກແລ້ວກຽມຜັກທີ່ຈະກິນກັບຕຳບັກຫຸ່ງນັ້ນທຸກຄົນ. ແລ້ວອັນນີ້ກໍຄືຜັກອີ່ຫຍັງເກາະ ຜັກກ້ານຈອງເນາະ, ຜັກກ້ານຈອງ ແລ້ວກໍມີຜັກສະຫຼັດເນາະ ທີ່ເຮົາຈະກິນກັບຕຳບັກຫຸ່ງໃນມື້ນີ້ເນາະ. ເຮົາກໍຈະນຳມາລ້າງເນາະທຸກຄົນ. ນີ້ເລີຍ ລ້າງຜັກ ເຮົາກໍຈະລ້າງໄປເທື່ອລະໃບ ເທື່ອລະໃບນະທຸກຄົນ ເພື່ອໃຫ້ມັນສະອາດດີເນາະທຸກຄົນເນາະ. ນີ້ ຫຼັງຈາກລ້າງຜັກແລ້ວຮຽບຮ້ອຍ ເຮົາກໍມາກຽມເຄື່ອງຕຳເນາະ, ເອົາໝາກເຜັດກະທຽມລົງໄປໃສ່ເລີຍນະທຸກຄົນ ແລ້ວກໍນ້ຳຕານໜ້ອຍໜຶ່ງເນາະ. ນ້ຳຕານນີ້ເຮົາຈະບໍ່ໃສ່ຫຼາຍເນາະ ເພາະວ່າຢ້ານມັນຫວານເກີນ. ແລ້ວກໍໃສ່ຜົງມະຫັດສະຈັນເນາະ ຜົງຟຸ້ງຟິ້ງນະທຸກຄົນ ແລ້ວກໍຕຳໄປເນາະທຸກຄົນ. ຕຳພໍມັນແລ້ວແຕ່ທຸກຄົນມັກເຜັດບໍ່ເຜັດເນາະ, ຖ້າບໍ່ມັກເຜັດປານໃດກໍບໍ່ຕ້ອງຕຳລະອຽດກໍໄດ້ເນາະທຸກຄົນ. ແຕ່ວ່າຊຸມຂ້ອຍຂ້ອນຂ້າງຈະມັກເຜັດໜ້ອຍໜຶ່ງເນາະທຸກຄົນ. ນີ້ເລີຍ ຕຳຈົນກວ່າມັນຈະລະອຽດປະມານນີ້ ແລ້ວເຮົາກໍເອົາໝາກເລັ່ນລົງ ຊອຍລົງນະທຸກຄົນ. ໝາກເລັ່ນນີ້ກໍຄືໝາກເລັ່ນນ້ອຍເນາະ ຈຶ່ງແຊບ. ໝາກເລັ່ນແບບນີ້ຄືແບບແຊບສຸດຍອດເລີຍນະທຸກຄົນ ຕຳບັກຫຸ່ງ. ແລ້ວກໍຈະມີໝາກກອກເນາະ, ຍາມນີ້ຈະມີໝາກກອກເດ້ທຸກຄົນ ເປັນລະດູຂອງໝາກກອກເນາະ. ຫຼັງຈາກທີ່ເຮົາຕຳເຄື່ອງແລ້ວນີ້ນະທຸກຄົນ ເຮົາກໍພັກຖ້າໝາກຫຸ່ງເນາະ. ໝາກຫຸ່ງເພິ່ນຍັງບໍ່ເອົາມາ ເພິ່ນຍັງໄປຍຳຢູ່ເນາະ. ນີ້ ຫຼັງຈາກໝາກຫຸ່ງມາແລ້ວ ເຮົາກໍຈະທຳການເອົາຜັກກ້ານຈອງທີ່ເຮົາໄປລວກນັ້ນທຸກຄົນ ເພາະວ່າຂ້ອຍນະບໍ່ໄດ້ຖ່າຍໃຫ້ເບິ່ງເນາະ ຕອນທີ່ຂ້ອຍໄປລວກຜັກກ້ານຈອງນະ ມາຍວກໃສ່ກັນເນາະ ກັບນ້ຳທີ່ເຮົາຈະຕຳນັ້ນ. ໃສ່ຕຳບັກຫຸ່ງນີ້ແຊບໆເລີຍທຸກຄົນເອີຍ ຜັກກ້ານຈອງນະ. ນີ້ ແລ້ວກໍເອົາໝາກຫຸ່ງລົງໄປຍວກໆເລີຍ. ປ້າ ຄົນຍວກກໍເປັນຕາແຊບກວ່າໝາກຫຸ່ງອີກເນາະ. ໜ້າຕາກໍຄືແບບຜູ້ສາວເດ້ທຸກຄົນນີ້ນະ. ຕຳໝາກຫຸ່ງນີ້ຊິມເບິ່ງເນາະ, ຊິມເບິ່ງກໍຄືຮູ້ເລີຍເນາະທຸກຄົນ ຈາກທີ່ຄລິບຜ່ານມານະ ແບບລືມໃສ່ໝາກນາວຫັ້ນນະ ໃສ່ແຕ່ໝາກເລັ່ນກັບໝາກກອກເນາະທຸກຄົນ ກໍຄືບໍ່ສົ້ມນັ້ນເອງເນາະທຸກຄົນ. ເຄື່ອງປຸງຢ່າງອື່ນກໍຄືຄົບຊຸດແລ້ວ ຍັງແຕ່ບໍ່ສົ້ມເນາະ. ໃສ່ໝາກນາວລົງໄປເລີຍສອງປ່ຽງເນາະທຸກຄົນ. ນີ້ກໍຈະບີບໝາກນາວໃສ່ປະມານນີ້ສອງປ່ຽງເນາະທຸກຄົນ. ຫຼັງຈາກທີ່ເຮົາບີບໝາກນາວແລ້ວ ເຮົາກໍຍວກໆອີກບາດໜຶ່ງກ່ອນ ຍວກຕຳໝາກຫຸ່ງອີກບາດໜຶ່ງກ່ອນເນາະ.